ສະບາຍດີພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດ່ຽວໃນວັນນີ້. ພະຄຳທີ່ພວກເຮົາຈະໄດ້ຮຽນນຳກັນ ແມ່ນຢູ່ບົດທີ 19 ເນາະ, ກິດຈະການບົດທີ 19 ຂໍ້ທີ 1 ຫາຂໍ້ທີ 22, ແຕ່ຂ້າພະເຈົ້າຈະຂໍອ່ານຂໍ້ທີ 1 ຫາຂໍ້ທີ 10. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ຂະນະທີ່ໂປໂລຍັງຢູ່ທີ່ເມືອງໂກລິນໂທ, ໂປໂລກຳລັງຜ່ານໄປທົ່ວເຂດພາກເໜືອໃນແຂວງນີ້ ແລະ ເດີນທາງມາຮອດເມືອງເອເຟໂຊ. ໃນທີ່ນີ້ໂປໂລໄດ້ພົບສິດບາງຄົນ. ເພິ່ນຖາມພວກເຂົາວ່າ, ເມື່ອພວກເຈົ້າຮັບເຊື່ອນັ້ນ, ພວກເຈົ້າໄດ້ຮັບພະວິນຍານບໍລິສຸດເຈົ້າຫຼືບໍ່? ພວກເຂົາຕອບວ່າ, ພວກເຮົາບໍ່ເຄີຍໄດ້ຍິນຜູ້ໃດເວົ້າວ່າມີພະວິນຍານບໍລິສຸດເຈົ້າ. ແລ້ວໂປໂລຈຶ່ງຖາມພວກເຂົາວ່າ, ຖ້າຢ່າງນັ້ນພວກເຈົ້າໄດ້ຮັບບັບຕິສະມາແນວໃດ? ພວກເຂົາຕອບວ່າ, ບັບຕິສະມາຂອງໂຢຮັນ. ໂປໂລຈຶ່ງບອກວ່າ, ບັບຕິສະມາຂອງໂຢຮັນແມ່ນສຳລັບຄົນທີ່ຖິ້ມໃຈເກົ່າເອົາໃຈໃໝ່, ແລະ ເພິ່ນໄດ້ບອກປະຊາຊົນອິດສະຣາເອນໃຫ້ເຊື່ອໃນຜູ້ທີ່ມາພາຍຫຼັງ, ນັ້ນກໍຄືພະເຢຊູ. ເມື່ອໄດ້ຍິນດັ່ງນັ້ນ, ພວກເຂົາກໍຮັບບັບຕິສະມາໃນນາມຂອງອົງພະຜູ້ເປັນເຈົ້າ. ໂປໂລໄດ້ວາງມືໃສ່ພວກເຂົາ ແລະ ພະວິນຍານບໍລິສຸດເຈົ້າກໍລົງມາເຖິງພວກເຂົາ. ພວກເຂົາຈຶ່ງຕັ້ງຕົ້ນປາກພາສາແປກໆ ແລະ ທຳນວາຍ. ຊາຍເຫຼົ່ານີ້ມີດ້ວຍກັນທັງໝົດປະມານ 12 ຄົນ. ເປັນເວລາ 3 ເດືອນທີ່ໂປໂລໄດ້ເຂົ້າໄປໃນທຳມະສາລາ ແລະ ກ່າວກັບປະຊາຊົນດ້ວຍໃຈກ້າຫານ. ເພິ່ນປະກາດເຖິງອານາຈັກຂອງພະເຈົ້າ ແລະ ຊັກຊວນໃຫ້ພວກເຂົາຮັບເຊື່ອ. ແຕ່ມີບາງຄົນໃຈແຂງ ແລະ ບໍ່ຍອມເຊື່ອ, ຊ້ຳຍັງເວົ້າຄຳຫຍາບຊ້າຕໍ່ໜ້າຄົນທັງຫຼາຍ ເຖິງທາງຂອງອົງພະຜູ້ເປັນເຈົ້າ. ດັ່ງນັ້ນ, ໂປໂລຈຶ່ງໜີຈາກພວກເຂົາ ແລະ ນຳຄົນທີ່ເຊື່ອໄປກັບຕົນ. ແລະ ທຸກໆວັນເພິ່ນໄດ້ໂຕ້ຖຽງຢູ່ໃນຫ້ອງປະຊຸມຂອງທ່ານຕີລາໂນ. ການນີ້ໄດ້ດຳເນີນໄປເປັນເວລາ 2 ປີ ຈົນປະຊາຊົນທັງໝົດທີ່ຢູ່ໃນແຂວງເອເຊຍໄດ້ຍິນພະຄຳຂອງອົງພະຜູ້ເປັນເຈົ້າ ຕະຫຼອດທັງຄົນຢິວ ແລະ ຄົນກຣີກດ້ວຍ. ໃຫ້ເຮົາຮ່ວມໃຈກັນອະທິຖານ. ພະບິດາເຈົ້າ, ຂອບຄຸນພະເຈົ້າສຳລັບພະຄຳຂອງພະເຈົ້າທີ່ສົດໃໝ່ຢູ່ສະເໝີ. ຂໍໃຫ້ພະເຈົ້າເປີດເຜີຍກັບພວກເຮົາໃນສິ່ງທີ່ພະເຈົ້າຢາກໂອ້ລົມກັບພວກເຮົາໃນວັນນີ້ດ້ວຍ. ຂໍໃຫ້ການຮັບຟັງພະຄຳຂອງພະເຈົ້າຈະບໍ່ເປັນພຽງແຕ່ການຮັບຟັງ, ແຕ່ຂໍໃຫ້ພະຄຳຂອງພະເຈົ້າຊົງເຄື່ອນໄຫວ ແລະ ເປັນຈິງໃນຊີວິດຂອງພວກລູກດ້ວຍ. ໃຫ້ພວກລູກໄດ້ໃຊ້ຊີວິດໃນການເປັນພະຍານເຖິງເລື່ອງລາວຂອງພະຜູ້ເປັນເຈົ້າຕະຫຼອດຊົ່ວຊີວິດຂອງພວກລູກດ້ວຍພະເຈົ້າ. ລູກອະທິຖານໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. ເຊິ່ງວ່າໃນພະຄຳໃນຕອນນີ້ເນາະພີ່ນ້ອງ ເປັນການເດີນທາງໄປປະກາດຂ່າວປະເສີດຄັ້ງທີ 3 ຂອງອາຈານໂປໂລທີ່ເມືອງເອເຟໂຊ. ເຊິ່ງວ່າຢູ່ໃນພະຄຳຂໍ້ທີ 1 ທີ່ເຮົາໄດ້ຮຽນຮູ້ນຳກັນ ເປັນການທີ່ໂປໂລໄດ້ເດີນທາງໄປຮອດທີ່ເມືອງເອເຟໂຊ ແລະ ເພິ່ນໄດ້ໄປພົບຜູ້ເຊື່ອ. ເພິ່ນໄດ້ຖາມຜູ້ເຊື່ອຢູ່ໃນທີ່ນັ້ນວ່າ ໃນຕອນທີ່ເຂົາເຈົ້າຮັບບັບຕິສະມາ ເຂົາເຈົ້າຮັບບັບຕິສະມາແບບໃດເນາະ? ເຂົາເຈົ້າຮູ້ຈັກພະວິນຍານບໍລິສຸດບໍ່? ແຕ່ເຂົາເຈົ້າໄດ້ບອກວ່າເຂົາເຈົ້າບໍ່ເຄີຍໄດ້ຍິນມາກ່ອນ ແລະ ເຂົາເຈົ້າໄດ້ຮັບບັບຕິສະມາໃນບັບຕິສະມາຂອງໂຢຮັນເນາະ. ເຊິ່ງສິ່ງທີ່ວ່າອາຈານໂປໂລໄດ້ບອກອີກວ່າ ການຮັບບັບຕິສະມາຂອງໂຢຮັນເນາະ ກໍຄືຢູ່ໃນຂໍ້ທີ 4 ຄືເປັນການທີ່ໃຫ້ພວກເຮົາໄດ້ຖິ້ມໃຈເກົ່າເອົາໃຈໃໝ່ເນາະ. ແຕ່ວ່າທາງໂຢຮັນເອງເພິ່ນກໍໄດ້ບອກວ່າໃຫ້ເຊື່ອໃນຜູ້ທີ່ວ່າຈະມາໃນພາຍຫຼັງ ກໍຄືພະເຢຊູເນາະ. ເຊິ່ງຕອນນີ້ເນາະ ອາຈານໂປໂລກໍໄດ້ເວົ້າເນາະ ຫຼືວ່າໄດ້ກ່າວຖ້ອຍຄຳຂອງພະເຈົ້າ ແລ້ວຫຼັງຈາກນັ້ນເພິ່ນກໍໃຫ້ຜູ້ເຊື່ອທີ່ວ່າຢູ່ທີ່ນັ້ນເນາະ ທີ່ມີດ້ວຍກັນເນາະ ມີຊາຍເນາະ ດ້ວຍກັນປະມານ 12 ຄົນເນາະ ໄດ້ຮັບບັບຕິສະມາໃນພະນາມຂອງພະເຢຊູ ແລະ ຮັບເອົາພະວິນຍານບໍລິສຸດ. ຫຼັງຈາກນັ້ນເນາະ ເມື່ອເພິ່ນໄດ້ຮັບພະວິນຍານແລ້ວ ເພິ່ນກໍຕັ້ງຕົນເວົ້າພາສາແປກໆ ແລະ ທຳນວາຍເນາະ. ສິ່ງທີ່ເກີດຂຶ້ນຫຼັງຈາກນັ້ນກໍຄືແມ່ນອາຈານໂປໂລເນາະ ເປັນເວລາ 3 ເດືອນ ທີ່ວ່າອາຈານໂປໂລໄດ້ ເອີ້ນວ່າຢູ່ໃນທຳມະສາລາ ແລ້ວໄດ້ປະກາດເນາະ ກ່ຽວກັບຖ້ອຍຄຳຂອງອົງພະຜູ້ເປັນເຈົ້າ. ເຊິ່ງໃນການປະກາດນັ້ນກໍມີທັງຜູ້ທີ່ເຊື່ອ ແລະ ຜູ້ທີ່ບໍ່ເຊື່ອ. ສິ່ງທີ່ຜູ້ທີ່ເຊື່ອກໍ ອາຈານໂປໂລເພິ່ນກໍໄດ້ເອົາໄປນຳເນາະ ໃນຕອນທີ່ວ່າຜູ້ທີ່ບໍ່ເຊື່ອໄດ້ຕັ້ງຕົນຕໍ່ຕ້ານເນາະ ເພາະວ່າເພິ່ນບໍ່ໄດ້ພຽງແຕ່ບໍ່ເຊື່ອເທົ່ານັ້ນ ແລ້ວເພິ່ນຍັງເວົ້າກ່າວຫາເນາະ ຫຼືວ່າເວົ້າໃນທາງທີ່ວ່າບໍ່ດີອີກ. ແຕ່ວ່າຢູ່ໃນທີ່ນັ້ນອີກເນາະ ພີ່ນ້ອງ ກໍຄືຢູ່ໃນຂໍ້ທີ 10 ກໍຄືເປັນເວລາ 2 ປີເນາະ ທີ່ອາຈານໂປໂລໄດ້ປະກາດເນາະ ຈົນວ່າຢູ່ໃນທົ່ວແຂວງເອເຊຍນັ້ນ ໄດ້ຍິນກ່ຽວກັບເລື່ອງລາວຂອງອົງພະຜູ້ເປັນເຈົ້າ ໄດ້ຍິນຖ້ອຍຄຳຂອງອົງພະຜູ້ເປັນເຈົ້າ. ສະນັ້ນ ຫຼັງຈາກຂໍ້ທີ 10 ເນາະ ຢູ່ຂໍ້ທີ 11 ຫາຂໍ້ທີ 20 ກໍເປັນສິ່ງທີ່ເກີດຂຶ້ນເນາະ ຢູ່ໃນ ເຮົາເອີ້ນວ່າສະໄໝນັ້ນຄືກັນເນາະ ຄືວ່າການອັດສະຈັນທີ່ວ່າໂປໂລໄດ້ເຮັດເນາະ ມີການອັດສະຈັນທີ່ວ່າຫຼາຍຢ່າງທີ່ວ່າພະວິນຍານບໍລິສຸດ ຫຼືວ່າພະເຈົ້າໄດ້ທຳການຜ່ານອາຈານໂປໂລເນາະ ແມ່ນແຕ່ວ່າຜ້າເຊັດເຫື່ອຂອງເພິ່ນເນາະ ເວລາທີ່ວ່າຖືກເອົາໄປ ເອີ້ນວ່າໄປໄວ້ເນາະ ວາງໃສ່ຄົນທີ່ວ່າເຈັບປ່ວຍກໍຍັງຫາຍດີໄດ້. ແລ້ວຢູ່ໃນທີ່ນັ້ນເນາະ ພີ່ນ້ອງ ກໍມີຜູ້ຄົນທີ່ວ່າເຂົາເຈົ້າເຮັດແບບດຽວກັນເນາະ ເຂົາເຈົ້າເຫັນອາຈານໂປໂລເຮັດ ແລ້ວເຂົາເຈົ້າກໍກັອບປີ້ເນາະ ເຮົານະ ກັອບປີ້ອາຈານໂປໂລເຊັ່ນດຽວກັນ ໂດຍການທີ່ວ່າມີຜູ້ໜຶ່ງເນາະ ທີ່ວ່າເຂົາເຈົ້າໄດ້ກະທຳການໄລ່ຜີມານຊົ່ວຮ້າຍອອກເຊັ່ນດຽວກັນ ແຕ່ວ່າເຂົາເຈົ້າກໍໄດ້ໄລ່ເນາະ ໃນພະນາມຂອງພະເຢຊູ ແຕ່ແທນທີ່ຜີມານເຫຼົ່ານັ້ນຈະອອກໄປເນາະ ຜີເຫຼົ່ານັ້ນພັດກ່າວໂຕ້ຄືນເນາະ ກ່າວໂຕ້ຄືນ ຢູ່ໃນຂໍ້ທີ 15 ເນາະ ກໍຄືແມ່ນວ່າໄດ້ກ່າວໂຕ້ຄືນວ່າ ພະເຢຊູເຈົ້າ ເຮົາກໍລຶ້ງເຄີຍ ແລະ ໂປໂລເຮົາກໍຮູ້ຈັກເໝືອນກັນ ແຕ່ພວກສູແມ່ນໃຜເນາະ. ແລ້ວຫຼັງຈາກນັ້ນ ຜີເຫຼົ່ານັ້ນກໍໄດ້ໂດດໃສ່ຄົນເຫຼົ່ານັ້ນ ແລ້ວກໍຕ່ອຍຕີເຂົາເຈົ້າເນາະ. ອັນນີ້ກໍຄ້າຍກັບລະຄອນເລື່ອງໜຶ່ງເລີຍເນາະພີ່ນ້ອງ, ແຕ່ໜູນໃຈພີ່ນ້ອງໄປອ່ານຕື່ມ ເພາະພະຄຳກິດຈະການເປັນພະຄຳທີ່ມ່ວນຫຼາຍ ແລະ ເປັນພະຄຳທີ່ເຮັດໃຫ້ເຮົາໄດ້ເຫັນເຖິງການຊົງນຳພາຂອງພະວິນຍານບໍລິສຸດ ແລະ ການເຄື່ອນໄຫວຂອງພະເຈົ້າໃນຊີວິດຂອງພວກເຮົາເຊັ່ນດຽວກັນ. ແລ້ວສິ່ງທີ່ວ່າເກີດຂຶ້ນອີກເທື່ອໜຶ່ງກໍຄືຢູ່ໃນຂໍ້ທີ 18 ເນາະພີ່ນ້ອງ, ແມ່ນວ່າຄົນທີ່ເຊື່ອຫຼາຍຄົນໃນທີ່ນັ້ນ ເພາະວ່າເລື່ອງລາວທີ່ເກີດຂຶ້ນນັ້ນບໍ່ແມ່ນວ່າເປັນສິ່ງທີ່ເກີດຂຶ້ນໄດ້ໂດຍທຳມະຊາດເນາະ, ເປັນສິ່ງທີ່ວ່າເກີດຂຶ້ນ ແລະ ເປັນຄຳເວົ້າຕໍ່ປາກຕໍ່ປາກທີ່ເຮັດໃຫ້ຄົນທີ່ວ່າພີ່ນ້ອງຢູ່ທີ່ນັ້ນໄດ້ຍິນເຖິງເລື່ອງລາວການອັດສະຈັນທີ່ວ່າອາຈານໂປໂລໄດ້ກະທຳ, ລວມເຖິງການທີ່ວ່າຜີມານຊາຕານນັ້ນເນາະ ໄດ້ ເອີ້ນວ່າ ຕ່ອຍຕີເນາະ ຜູ້ທີ່ວ່າມາໃນນາມປອມເຊັ່ນດຽວກັນ. ແລະ ເລື່ອງນີ້ກໍໄດ້ສາລືໄປທົ່ວ ແລ້ວເຮັດໃຫ້ພວກໝໍເນາະ ຢູ່ຂໍ້ 48 ເນາະ ຄົນທີ່ເຊື່ອທັງຫຼາຍໄດ້ເຂົ້າມາສາລະພາບເນາະ ກັບບາບກຳ ແລະ ກໍເວົ້າຢ່າງເປີດເຜີຍເຖິງການທີ່ວ່າຕົນໄດ້ກະທຳນັ້ນເນາະ. ເພິ່ງວ່າຄົນທີ່ເຄີຍໃຊ້ເວດມົນຄາຖາ ກໍເອົາຕຳລາຂອງຕົນເອງມາຈູດໄຟເຜົາຖິ້ມເສຍເນາະ ແລະ ຕໍ່ໜ້າຄົນທັງຫຼາຍເລີຍ. ແລ້ວຕຳລາເຫຼົ່ານັ້ນ ເພາະວ່າເມື່ອຕີລາຄາແລ້ວມັນກໍມີລາຄາສູງ, ແຕ່ເມື່ອທຽບໃສ່ກັບພະນາມຂອງພະເຈົ້າທີ່ເຂົາເຈົ້າໄດ້ຮັບ ພະນາມທີ່ແທ້ຈິງ, ພະນາມທີ່ມີລິດທານຸພາບແລ້ວ, ບໍ່ວ່າເງິນຫຼືຄຳ, ບໍ່ວ່າຈະຫຼາຍສ່ຳໃດ, ກໍບໍ່ສາມາດທຽບໃສ່ກັບພະນາມຂອງພະເຈົ້າໄດ້. ສະນັ້ນ ເຂົາເຈົ້າສາລະພາບບາບກຳຂອງຕົນ ແລະ ຍອມຖິ້ມໃຈເກົ່າເອົາໃຈໃໝ່ ແລະ ເຊື່ອ ແລະ ດຳເນີນຊີວິດຢູ່ໃນທາງຂອງອົງພະຜູ້ເປັນເຈົ້າ. ເຊິ່ງກິດຈະການເຫຼົ່ານີ້, ສິ່ງທີ່ເກີດຂຶ້ນເຮັດໃຫ້ເປັນອີກຄຳພະຍານຊີວິດໜຶ່ງທີ່ວ່າພະເຈົ້າໄດ້ເຄື່ອນໄຫວໃນຊີວິດຂອງອາຈານໂປໂລ ແລະ ເຊິ່ງຫຼັງຈາກນັ້ນເນາະ ພະຄຳຂອງພະເຈົ້າກໍໄດ້ຂະຫຍາຍອອກໄປ ແລະ ຈະເລີນຮຸ່ງເຮືອງຂຶ້ນ ແລະ ມີໄຊຊະນະເນາະ ຢູ່ດ້ວຍລິດເດດທີ່ມາຈາກອົງພະຜູ້ເປັນເຈົ້າ. ເຊິ່ງສິ່ງເຫຼົ່ານີ້ເປັນສິ່ງທີ່ວ່າເຮົາບໍ່ສາມາດເຮັດໄດ້ໂດຍໂຕຂອງເຮົາເອງ ພີ່ນ້ອງ, ເຮົາເຮັດໄດ້ໃນພະນາມຂອງພະເຢຊູ ເພາະເຮົາບໍ່ສາມາດໃຫ້ສິ່ງທີ່ວ່າເຮົາບໍ່ມີກັບຜູ້ອື່ນໄດ້, ແຕ່ວ່າໃນພະນາມຂອງພະເຢຊູທີ່ວ່າເຮົາມີ, ເຮົາສາມາດຮັກສາຜູ້ຄົນໃຫ້ຫາຍດີໄດ້, ເຮັດໃຫ້ຜູ້ທີ່ວ່າລົ້ມເຫຼວຢູ່ໃນຊີວິດຂອງເຂົາເຈົ້າ ຫຼືວ່າຜິດພາດໃນຊີວິດຂອງເຂົາເຈົ້າ ໄດ້ເຂົ້າມາຮັບເອົາພະເຈົ້າມາໃນຊີວິດຂອງເຂົາເຈົ້າ. ເຂົາເຈົ້າສາລະພາບ ໃຫ້ເຮົາສັ່ງສອນເຂົາເຈົ້າໃນພະນາມຂອງພະເຈົ້າ ແລະ ໃຫ້ເຂົາເຈົ້າໄດ້ເຕີບໂຕໃນການດຳເນີນຊີວິດໃນທາງຂອງພະເຈົ້າເຊັ່ນດຽວກັນ. ນີ້ຄືພະຄຳຂອງພະເຈົ້າ. ໃຫ້ເຮົາຮ່ວມໃຈກັນອະທິຖານ. ຂອບຄຸນພະເຈົ້າສຳລັບການຊົງນຳພາຂອງພະເຈົ້າພະອົງ. ອາດຈະເປັນອີກມື້ໜຶ່ງທີ່ພວກເຮົາໄດ້ເຫັນເຖິງການເຄື່ອນໄຫວຂອງອົງພະຜູ້ເປັນເຈົ້າໃນຊີວິດຂອງພວກເຮົາຜ່ານພະຄຳໃນວັນນີ້. ຂໍໃຫ້ເປັນພະຄຳທີ່ຢ້ຳເຕືອນພວກເຮົາຢູ່ສະເໝີວ່າ ພະເຈົ້າຊົງເປັນພະເຈົ້າ ແລະ ພວກເຮົາເປັນມະນຸດທຳມະດາ. ພວກເຮົາເປັນມະນຸດທຳມະດາທີ່ມີລິດອຳນາດທີ່ມາຈາກອົງພະຜູ້ເປັນເຈົ້າ ແລະ ລິດອຳນາດທີ່ພວກເຮົາມີແມ່ນຜ່ານພະວິນຍານຂອງພະເຈົ້າ, ຜ່ານອົງພະຜູ້ເປັນເຈົ້າ, ບໍ່ແມ່ນຍ້ອນໂຕຂອງພວກເຮົາເອງ. ຂໍໃຫ້ພວກເຮົາໄດ້ຖ່ອມໃຈລົງຕໍ່ໜ້າອົງພະຜູ້ເປັນເຈົ້າ ເພື່ອໃຫ້ທີ່ພະເຈົ້າໄດ້ໃຊ້ພວກເຮົາໃນທາງຂອງພະເຈົ້າດ້ວຍພະອົງເຈົ້າ. ລູກມອບວາງວັນນີ້ໄວ້ກັບພະເຈົ້າ ແລະ ຂອບຄຸນພະອົງດ້ວຍ ໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. ຂອບໃຈພີ່ນ້ອງ ແລ້ວພົບກັນໃໝ່.